ຄລິບນີ້ເຮົາຈະມາອັບເດດແມ່ນ້ຳຂອງ ວັນທີ 10 ເດືອນ 8 2026 ທຸກຄົນ. ມາເບິ່ງນຳກັນວ່ານ້ຳຂອງຂຶ້ນໜ້ອຍຫຼາຍສ່ຳໃດ ເພາະວ່າຊ່ວງນີ້ເປັນລະດູຝົນ ຄາດວ່ານ້ຳຂອງຂຶ້ນຫຼາຍທຸກຄົນ ຕອນນີ້. ຖືວ່າຂຶ້ນຫຼາຍທຸກຄົນ ເພາະວ່າຊ່ວງນີ້ເປັນລະດູຝົນ ຝົນຕົກຫຼາຍ ທັງໃຕ້ທັງເໜືອ ແຕ່ວ່າຢູ່ສະຫວັນນະເຂດນີ້ແມ່ນນ້ຳຖ້ວມໜັກ ຕາມທີ່ເບິ່ງຄລິບເບິ່ງຢູທູບ ເຂົາເຈົ້າຮູ້ສຶກວ່າໜັກເຕີບ ນ້ຳຖ້ວມ. ທາງເໜືອນີ້ຍັງບໍ່ຮູ້ຂ່າວ ທາງເໜືອນີ້ເປັນຈັ່ງໃດ ແຕ່ທາງໃຕ້ນີ້ມັນຖ້ວມແລ້ວ ແຖວສະຫວັນນະເຂດ ທ່າແຂກບໍ ສາລະວັນບໍ ຂຶ້ນໜັກຂະໜາດ ນ້ຳມາບໍ່ແດງໝົດ ຂຸ່ນເປັນຂຸ່ນເລີຍ. ຝົນກໍມາອີກ ໂອ້.